ມີແຕ່ຄ່າລົດຄ່າລາງ. ແຕ່ວ່າໄປລົດຕູ້ນີ້ກໍຖືວ່າສ່ຽງບໍ່ເນາະພີ່ນ້ອງເນາະ, ມັນກໍມີຄວາມສ່ຽງ, ລົດໃສກໍມີຄວາມສ່ຽງເບິດພີ່ນ້ອງເນາະ. ແຕ່ກໍວ່າເຮົາຮອດມື້ຮອດຍາມ ຮອດບ້ານຮອດຄາວເຮົາແລ້ວພີ່ນ້ອງເອີຍເນາະ, ມັນຢູ່ໃສກໍສ່ຽງເບິດຄືກັນຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ, ຕັດພາບມາບັດນີ້ກະຢູ່ຖະໜົນຫົນທາງຄືເກົ່າຄືເດີມພີ່ນ້ອງເອີຍເນາະ. ຫຼັງຈາກຫາຍໜ້າຫາຍຕາຫາຍໄປຫຼາຍມື້ພໍສົມຄວນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ນອກຈາກວ່າຝົນຕົກແດ່ພີ່ນ້ອງເອີຍ, ຝົນຕົກເນາະ, ອັນນີ້ກໍຫາກເຊົາພີ່ນ້ອງ ທາງນີ້ກໍໄດ້. ໂອ້ ພີ່ນ້ອງ ຝົນຫຼາຍຂະໜາດຊ່ວງນີ້ເນາະພີ່ນ້ອງເອີຍ. ຟ້າຝົນນີ້ຕົກ ທາງຝັ່ງລາວກໍຕົກພີ່ນ້ອງເອີຍເນາະ. ໂທ້ ສະດີກຳລັງເລີກງານເດີພີ່ນ້ອງເດີເນາະ. ເລີກການເລີກ ໄດ້ຍ່າງເມືອພີ່ນ້ອງເນາະ. ທັກທາຍສະບາຍດີຄືນໜຶ່ງເດີພີ່ນ້ອງເດີເນາະ, ສະບາຍດີສູ່ທຸກຄົນພີ່ນ້ອງເອີຍເນາະ. ເມືອ ກະບໍ່ໄກພີ່ນ້ອງ. ປາກັນຫຼາຍແດ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຝົນກໍຕົກ ຝົນຕົກເດີພີ່ນ້ອງເດີ ຝົນຕົກ. ທາງຍ່າງເມືອພີ່ນ້ອງ. ເອົາ ຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີເນາະ. ຫ່າງຫາຍຕາໄປຫຼາຍມື້ພໍສົມຄວນພີ່ນ້ອງເອີຍເນາະ. ຊ່ວງນີ້ຫາຍໜ້າຫາຍຕາໄປກໍທັງຜູ້ດຽວ ທັງວ່າສະດີເມື່ອຍພີ່ນ້ອງເອີຍເນາະ, ເມື່ອຍກັບວຽກກັບງານແດ່ພີ່ນ້ອງເອີຍ. ກໍເລີຍບໍ່ໄດ້ຖ່າຍໃຫ້ທາງພີ່ນ້ອງ FC ເບິ່ງພີ່ນ້ອງເອີຍເນາະ. ກຳລັງຍ່າງເມືອພີ່ນ້ອງເອີຍ ຄືເກົ່າພີ່ນ້ອງເອີຍ. ຕອນນີ້ກະກຳລັງຍ່າງເມືອພີ່ນ້ອງເອີຍເນາະ, ກຳລັງຍ່າງເມືອຄືເກົ່າ. ມາວິວຊິວເປັນໄປຕໍ່ພີ່ນ້ອງເອີຍເນາະ. ນີ້ກະງານຫຼາຍແດ່ພີ່ນ້ອງເນາະ, ເຂົ້າກໍຫຼາຍແດ່ເນາະ. ແຕ່ວ່າເລື່ອງການງານນີ້ກໍເລີ່ມຄ່ອງແດ່ແລ້ວພີ່ນ້ອງເອີຍ. ເພາະວ່າກໍເຮັດໄດ້ເດືອນປາຍເນາະ, ເຮັດອີກ 2 ເດືອນແລ້ວ ແຕ່ວ່າມື້ໄປຕໍ່ບັດນີ້ແມ່ນວັນທີ 10 ບໍ່ 9 ກໍ 10 ເດີພີ່ນ້ອງເດີເນາະ. ວັນທີ 9 ກັບວັນທີ 10 ຕໍ່ບັດ ປະມານນີ້ພີ່ນ້ອງເອີຍ. ໄດ້ຮອດແລ້ວ ຮອດກົກດອກຈຳປາແລ້ວ ຊອຍ 3 ຊອຍ 3 ເລີຍ ກົກດອກຈຳປານີ້ເດີພີ່ນ້ອງເອີຍ. ເລີກງານປຸບກະມາເລີຍພີ່ນ້ອງເອີຍ. ດຽວຊິມາຊັກເຄື່ອງຊັກຂອງແດ່. ສ້າງເປັນຕາກນີ້ ໂອ້ ມາແຕ່ນັ້ນແທ້ເນາະ ກ່ອນໝູ່ແທ້. ຮອດແລ້ວ ຮອດແລ້ວພີ່ນ້ອງ ຮອດແລ້ວເນາະ. ຂໍອະນຸຍາດເດີພີ່ນ້ອງເດີ ເຮັດວຽກພີ່ນ້ອງ ເມື່ອຄືນເຮັດວຽກຕາກຜ້າເນາະ ມັນບໍ່ມີໝ່ອງໄວ້. ຕຸລຸງພະລັງມີແຕ່ຊົງເສື້ອພີ່ນ້ອງເອີຍ ຂໍອະນຸຍາດນຳເນາະ. ເດີ ເຂົ້າໄປນັ່ງສັກພັດລົມກ່ອນຈັກໜ້ອຍພີ່ນ້ອງເນາະ ວ່າຊິໄປຊັກເຄື່ອງຊັກຂອງຢູ່ພີ່ນ້ອງເນາະ ຊັກເສື້ອໂພກເສື້ອຜ້າຢູ່ພີ່ນ້ອງເນາະ. ມັນບໍ່ຫຼາຍໂຕ ມີຢູ່ສອງສາມໂຕນີ້ແຫຼະພີ່ນ້ອງ ກໍເລີຍບໍ່ໄດ້ໄປຊັກຢູ່ອັນນະ ກັບອີກຢ່າງໜຶ່ງໄປຊັກບໍ່ເປັນແດ່ນະພີ່ນ້ອງ ຢອດຕູ້ ຢອດຕູ້ວ່າຊິໄດ້ຊັກບໍ່ເປັນເລີຍພີ່ນ້ອງ. ໄປນັ້ນພີ່ນ້ອງ ໄປຕັ້ງກ້ອງກັນເນາະ. ກໍມາຮອດເນາະພີ່ນ້ອງ ນັ່ງກັນເນາະ ໜາຢູ່ແຕ່ຊິວພີ່ນ້ອງ ເພາະວ່າຊ່ວງນີ້ເຫື່ອຫຼາຍແດ່ພີ່ນ້ອງເນາະ ເພາະວ່າຖອດເອົາຫຍັງຖືກນ້ຳມັນໃນຮ້ອນ ມັນກໍເລີຍເຫື່ອອອກແດ່ພີ່ນ້ອງເອີຍເນາະ. ເວົ້າຫຼັງບໍ່ໄດ້ເລີຍພີ່ນ້ອງເນາະ ມັນຫ້ອງອັນ ຫ້ອງຕິດກັນພີ່ນ້ອງ ມັນເປັນໄມ້ອັດໃສ່ຂັນພີ່ນ້ອງເອີຍເນາະ. ເວົ້າຫຼັງຫຼາຍບໍ່ໄດ້ ພໍດີບິດ 2 ແມັດພີ່ນ້ອງເນາະ 2 ແມັດ 2 ແມັດ ເພາະວ່າເຮັດພໍດີນອນຜູ້ດຽວພີ່ນ້ອງເອີຍເນາະ. ຄືດັ່ງບ່າວສາລີທີ່ໄດ້ເວົ້າທີ່ຜ່ານມາພີ່ນ້ອງເນາະ ສຽງກໍຊິຢູ່ໃນຫູຄໍໜ້ອຍໜຶ່ງພີ່ນ້ອງເອີຍ. ສຽງກໍຈະຢູ່ໃນຫູຄໍໜ້ອຍໜຶ່ງເດີພີ່ນ້ອງເດີເນາະ ກະຊິຈັບເອົາໄມມາເວົ້າຊີ້ເດີພີ່ນ້ອງເອີຍເນາະ. ກໍຄືມື້ນີ້ເນາະພີ່ນ້ອງເນາະ ກະມາອັດຄລິບເນາະ ອັບເດດການເປັນຢູ່ຂອງບ່າວສາລີຫັ້ນແຫຼະພີ່ນ້ອງເອີຍເນາະ ວ່າໄປໃສຄືຫາຍໜ້າຫາຍຕາໄປແທ້ຫັ້ນນະພີ່ນ້ອງເນາະ ຄືບໍ່ເຫັນລົງຄລິບລົງຫຍັງຫັ້ນນະພີ່ນ້ອງເອີຍເນາະ. ພໍດີວ່າທາງໃນຊ່ວງນີ້ກະທາງບ່າວສາລີກະເມື່ອຍເນາະ ເມື່ອຍນຳການນຳງານນຳວຽກແດ່ ງານຫຼາຍນະພີ່ນ້ອງເອີຍເນາະ. ກະອີກຢ່າງໜຶ່ງກະຖ່າຍແຕ່ແບບເກົ່າໆເດີມໆນະພີ່ນ້ອງເນາະ ຢ້ານວ່າທາງພໍ່ແມ່ພີ່ນ້ອງ FC ເພິ່ນເບື່ອ ບໍ່ຢາກເບິ່ງຫັ້ນນະພີ່ນ້ອງເອີຍເນາະ. ເພາະວ່າຖ່າຍຍາມໃດກໍຢູ່ແຕ່ແບບເກົ່າຫັ້ນນະພີ່ນ້ອງເນາະ ຈຸດເກົ່າໆເນາະ. ທ່ານໃດທີ່ເບິ່ງໃຫ້ກໍຂໍຂອບຄຸນຫຼາຍໆເດີພີ່ນ້ອງເດີເນາະ ທີ່ຊັບພອດເນາະ ແລ້ວກໍເບິ່ງຄລິບໃຫ້ທາງບ່າວສາລີເນາະພີ່ນ້ອງເອີຍເນາະ. ມື້ນີ້ກໍມາເຫັນໃນຄລິບພີ່ນ້ອງເນາະ ເຫັນກໍໂທ ບ່າວສາລີໂທເມືອທາງບ້ານເນາະພີ່ນ້ອງເນາະ. ຝົນຕົກຫຼາຍພີ່ນ້ອງຊ່ວງນີ້ເນາະ ໂອ້ ເຫັນ ບັດນີ້ໄປເຫັນໃນຄລິບທາງທີມງານເນາະພີ່ນ້ອງເອີຍ ນ້ຳຖ້ວມພີ່ນ້ອງເອີຍເນາະ ນ້ຳຖ້ວມ ປາໂທ້ ແຖວແກ້ງກົງແກ້ງກອກເນາະພີ່ນ້ອງເນາະ ນ້ຳຖ້ວມເບິດເລີຍເນາະ. ແຖວນັ້ນກະທີ່ຜ່ານມາກະຖືວ່າບໍ່ເຄີຍຖ້ວມກໍຖ້ວມຫັ້ນນະພີ່ນ້ອງ ເວົ້າງ່າຍກະເນາະ ໝ່ອງບໍ່ເຄີຍຖ້ວມກໍຖ້ວມ ເພາະວ່າຝົນຕົກດີຂະໜາດຊ່ວງນີ້ພີ່ນ້ອງເອີຍ ຝົນຕົກດີ. ແຕ່ວ່າປີນີ້ນີ້ແມ່ນຟ້າຝົນນີ້ ໂອ້ ຖືວ່າປີນີ້ຟ້າຝົນນີ້ຕົກດີພີ່ນ້ອງເອີຍເນາະ ໃນເລື່ອງຟ້າເລື່ອງຝົນ ຄືເຫັນທາງທີມງານອ້າຍເພິ່ນ ພີ່ນ້ອງ ທາງບໍ່ຕຽງເນາະ ກະໄປຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມເນາະ. ເຫັນແລ້ວກໍ ໂອ້ຍເນາະ ນ້ຳຖ້ວມຫຼັງຄົງຫຼັງຄາເຮືອນເນາະ ພີ່ນ້ອງເອີຍ. ເປັນໄພທຳມະຊາດເນາະ ພີ່ນ້ອງເນາະ ໄພທຳມະຊາດ. ແມ່ແດງເພິ່ນວ່ານະເນາະ ໂຈນຂຶ້ນເຮືອນ 10 ເທື່ອ ຍັງບໍ່ສ່ຳໄຟໄໝ້ບ້ານ ພີ່ນ້ອງເນາະ. ກ້ຽງແຊະເລີຍ ພີ່ນ້ອງເນາະ ອັນນີ້ກັນແບບດຽວກັນເລີຍ ພີ່ນ້ອງ ກັບນ້ຳເນາະ ນ້ຳພັດສິ່ງຂອງເພເບິດ ພີ່ນ້ອງເອີຍເນາະ. ມື້ນີ້ກະ ໂອ້ຍ ພີ່ນ້ອງເອີຍ ຈັກຄວາມຊິວ່າ ເຫັນໃນຄລິບເຮົາກະສົງສານເນາະ ແລ້ວກະອີ່ຕົນ ພີ່ນ້ອງເນາະ. ແຕ່ກະວ່າທາງບ່າວສາລີນີ້ກະເຫັນແລ້ວກະໄຫ້ໄປນຳ ພີ່ນ້ອງ ບາງເທື່ອກະເນາະ ໂອ້ ອີ່ຕົນແຮງ ເພາະວ່າເຫັນໃນຄລິບແລ້ວ ພີ່ນ້ອງເອີຍ. ກັບອີກຢ່າງໜຶ່ງກະໂທລະສັບກະຊິໄດ້ເບິ່ງແຕ່ຊ່ວງນີ້ແຫຼະ ພີ່ນ້ອງເນາະ ຊ່ວງແລງໆເນາະ ຊ່ວງເຊົ້າ ຊ່ວງຫຍັງແຫຼະ ບ່າວສາລີຊິບໍ່ໄດ້ຈັບໂທລະສັບເລີຍ ພີ່ນ້ອງເນາະ. ເພາະວ່າຕ້ອງເຂົ້າວຽກເຂົ້າງານ ຕ້ອງໄດ້ເຮັດກັບການກັບງານຕະຫຼອດນະ ພີ່ນ້ອງເອີຍເນາະ. ເພາະວ່າໂທລະສັບນີ້ເຮົາບໍ່ຄ່ອຍໄດ້ຈັບປານໃດນະ ຈະຈັບເປັນເລັກນ້ອຍແຫຼະພີ່ນ້ອງ ແຕ່ວ່າບໍ່ຄ່ອຍໄດ້ຫຼິ້ນປານໃດຫັ້ນລະພີ່ນ້ອງເອີຍເນາະ. ແລ້ວກໍເຫັນທາງທີມງານໄປຊ່ອຍຜູ້ປະສົບໄພເນາະພີ່ນ້ອງເນາະ ໄປຖ່າຍນ້ຳຖ້ວມພີ່ນ້ອງ ໂອ້ ນ້ຳຖ້ວມແຖວແກ້ງກອກເນາະພີ່ນ້ອງເນາະ ເຕັມປຶ້ນວຶ້ນເລີຍພີ່ນ້ອງເນາະ ແຖວປາກນ້ຳເຊ ເປັນນ້ຳເຊເນາະພີ່ນ້ອງເນາະ ນ້ຳເຊມັນໄຫຼລົງແມ່ນ້ຳຂອງບໍ່ທ່ວງບໍ່ທັນແຫຼະ ເພາະວ່ານ້ຳຂອງນີ້ໄຫຼມາແຕ່ຈີນບໍ່ພີ່ນ້ອງເນາະ ອາດຈະມີເຂື່ອນບໍ່ ຫຼືວ່າແນວໃດ ມັນລົ້ນເຂື່ອນບໍ່ ຫຼືວ່າຈະແນວໃດ ກໍບໍ່ ຊະນິດນີ້ບໍ່ຮູ້ເນາະພີ່ນ້ອງເນາະ ໜ້າຊິປະມານນີ້ ແລ້ວກໍຟ້າຝົນແດ່ ເພາະວ່າຊ່ວງນີ້ລະຝົນຕົກດີພີ່ນ້ອງເອີຍເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເດ້ພີ່ນ້ອງເອີຍເນາະ ມາອັດຄລິບລົງພີ່ນ້ອງເນາະ ໂອ້ລົມກັນເນາະ ຄຸຍກັບທາງພໍ່ແມ່ພີ່ນ້ອງ FC ເບິດທຸກທ່ານທຸກຄົນຫັ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກະຝາກເດີພີ່ນ້ອງເດີ ຝາກເປັນກຳລັງໃຈໃຫ້ແດ່ເນາະ. ຈະຫາຍັງມາຮອດຫ້ອງພີ່ນ້ອງເນາະ ອີກຈັກໜ້ອຍດຽວບ່າວສາລີຊິໄປຊັກເຄື່ອງຊັກຂອງພີ່ນ້ອງເນາະ ຕຽມໄວ້ໃສ່ມື້ອື່ນພີ່ນ້ອງເອີຍເນາະ ໃສ່ມື້ອື່ນມື້ຮືເນາະພີ່ນ້ອງເອີຍ. ແລ້ວກະຊິມາແຈ້ງພໍ່ແມ່ພີ່ນ້ອງ FC ເນາະ ບ່າວສາລີນີ້ຊິໄປຕໍ່ບັດເນາະພີ່ນ້ອງເນາະ ຕໍ່ພາສປອດນີ້ ວັນທີ 9 ບໍ່ 9 ກໍທີ 10 ພີ່ນ້ອງເອີຍເນາະ ສອງມື້ນີ້ເນາະ ຖ້າວ່າບໍ່ມີການປ່ຽນແປງພີ່ນ້ອງເອີຍເນາະ ເພາະວ່າຊິໄດ້ ມັນຄົບກຳນົດ 2 ເດືອນພີ່ນ້ອງເນາະ ຕ້ອງໄດ້ໄປຕໍ່. ໃນເລື່ອງການໄປຕໍ່ນີ້ ຄືທາງບ່າວສາລີນີ້ຊິໄປຕໍ່ທາງໜອງຄາຍພີ່ນ້ອງເນາະ ຊິໄດ້ຈ້າງລົດຕູ້ໄປ ຄືວ່າຜູ້ທີ່ເພິ່ນເຄີຍໄປນະພີ່ນ້ອງເນາະ ຄືລາວຜູ້ຢູ່ຫ້ອງຂ້າງໆນີ້ ລາວກະໄປກະຄົນລະ 1,500 ພີ່ນ້ອງເນາະ ຈ້າງລົດຕູ້ໄປກັບເນາະ ໄປກັບ 1,500 ຜົວເມຍກະ 3,000 ພີ່ນ້ອງເອີຍເນາະ ຄືບ່າວສາລີຜູ້ດຽວກະ 1,500 ຫັ້ນນະພີ່ນ້ອງເອີຍເນາະ ແຕ່ວ່າບໍ່ລວມຄ່າຢູ່ຄ່າກິນເຮົາພີ່ນ້ອງເອີຍເນາະ. ອັນນີ້ກະຊິມີແຕ່ຄ່າລົດຄ່າລາງ ແຕ່ວ່າໄປລົດຕູ້ນີ້ກະຖືວ່າສ່ຽງບໍ່ເນາະພີ່ນ້ອງເນາະ ມັນກະມີຄວາມສ່ຽງ ລົດໃສກະມີຄວາມສ່ຽງເບິດພີ່ນ້ອງເນາະ ແຕ່ກະວ່າເຮົາຮອດມື້ຮອດຍາມ ຮອດບ້ານຮອດຄາວເຮົາແລ້ວພີ່ນ້ອງເອີຍເນາະ ມັນຢູ່ໃສກະສ່ຽງເບິດຄືກັນຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ຖາມວ່າເລື່ອງສ່ຽງບໍ່ນີ້ແຫຼະພີ່ນ້ອງເອີຍ ມັນກະສ່ຽງເບິດ ແຕ່ວ່າບ່າວສາລີນີ້ໄດ້ປຶກສາກັບທາງຜູ້ເຮົາມານຳກັນຫັ້ນແຫຼະພີ່ນ້ອງເນາະ ທາງເຕີເນາະ ລາວຊື່ເຕີເນາະພີ່ນ້ອງເນາະ ລາວຊື່ເຕີ ທີ່ຈິງແລ້ວທາງລາວນະເປັນພີ່ອ້າຍບໍ່ເນາະພີ່ນ້ອງເນາະ ເປັນພີ່ອ້າຍບ່າວສາລີເນາະ ເພາະວ່າລາວເປັນລູກເຂີຍຂອງປ້າເນາະພີ່ນ້ອງເນາະ ປ້າທາງພໍ່ພີ່ນ້ອງເອີຍ. ຕອນນີ້ກໍປຶກສາຫາລືກັນວ່າຊິ ເອົາ ແຕ່ວ່າບັດບ່າວສາລີນີ້ຊິເບິດວັນທີ 13 ເນາະ ແຕ່ບ່າວສາລີຊິໄປກ່ອນຢູ່ພີ່ນ້ອງເນາະ ໄປກ່ອນ ເພື່ອມັນບໍ່ທັນຫັ້ນນະພີ່ນ້ອງ ເພື່ອເພິ່ນປຸບເພິ່ນປັບມາແພງເນາະ ມື້ລະ 500 ເງິນຍັງບໍ່ຫຼາຍນະພີ່ນ້ອງເນາະ ຫາກະເຮັດງານໄດ້ ຮັບເງິນໄດ້ສອງວິກພີ່ນ້ອງເນາະ ວິກນີ້ກໍໄດ້ສ່ຳເກົ່າພີ່ນ້ອງເນາະ ໄດ້ວັນລະ 300 ພີ່ນ້ອງເອີຍເນາະ ກໍໄດ້ 4,500 ພີ່ນ້ອງເອີຍ ແຕ່ວ່າກໍຝາກໄປໃຊ້ໜີ້ແລ້ວຈຳນວນໜຶ່ງພີ່ນ້ອງເອີຍເນາະ ກໍຍັງຢູ່ພີ່ນ້ອງ ບາດນີ້ ກະອົດທົນເອົາ ສູ້ເອົາພີ່ນ້ອງເອີຍເນາະ ເພື່ອຊິທະຍອຍໃຊ້ໜີ້ໃຫ້ເບິດກ່ອນເນາະ ຖ້າວ່າໜີ້ເບິດກໍຈັ່ງຊິໄດ້ເກັບເງິນເກັບຄຳພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ເຮົາມາກໍຕ້ອງໄດ້ເງິນປຸບກໍໃຊ້ໜີ້ປັບຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ໜີ້ສິນຍັງຫຼາຍນະພີ່ນ້ອງເນາະ ກໍໃຊ້ໄປຈຳນວນໜຶ່ງ ຍັງອີກຈຳນວນໜຶ່ງພີ່ນ້ອງເອີຍເນາະ. ຄາດວ່າອີກຈັກເດືອນສອງເດືອນເນາະພີ່ນ້ອງ ຖ້າວ່າຕອນນີ້ກໍທາງບ່າວສາລີກໍດຳເນີນການບັດອີກພີ່ນ້ອງ ບາງເທື່ອໃຊ້ໜີ້ໂຕນີ້ເບິດ ກໍຊັ້ນຊິເປັນໜີ້ບັດອີກພີ່ນ້ອງເອີຍ ໜີ້ກັບໜີ້ນະພີ່ນ້ອງເອີຍເນາະ ແຕ່ກໍບໍ່ເປັນຫຍັງພີ່ນ້ອງເອີຍ ຄືນີ້ເຮົາກໍຍັງວ່າເຮັດວຽກເຮັດງານໃຊ້ເພິ່ນ ບໍ່ຍາກດອກພີ່ນ້ອງເອີຍເນາະ ກໍແຕ່ວ່າເຮົາມີສຸຂະພາບຮ່າງກາຍແຂງແຮງເນາະພີ່ນ້ອງເອີຍເນາະ ຖ້າວ່າຮ່າງກາຍແຂງແຮງ ເຮົາກໍສາມາດເຮັດວຽກເຮັດງານເນາະ ໃຊ້ໜີ້ໄດ້ພີ່ນ້ອງເອີຍເນາະ. ຖາມວ່າບ່າວສາລີຝາກເມືອໃຫ້ລູກໃຫ້ເຕົ້າແລ້ວບໍ່ ພີ່ນ້ອງເອີຍເນາະ. ກະຍັງບໍ່ທັນໄດ້ຝາກເດີພີ່ນ້ອງເດີ ກະໂອ້ລົມກັບທາງລູກທາງເມຍແລ້ວວ່າຊິໃຊ້ໜີ້ທາງບ່າວສາລີຢືມມາກ່ອນນະ ພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ກະທາງລູກເມຍກະພໍມີກິນຢູ່ ແຕ່ກະບໍ່ຖືວ່າທັນໄດ້ເບິດນະ ພີ່ນ້ອງເນາະ ເພາະວ່າເງິນຈຳນວນໜຶ່ງກະ ໝ່ອງໜຶ່ງກະເງິນຢູທູບບ່າວສາລີອອກເດືອນກ່ອນນະ ພີ່ນ້ອງເນາະ ກະພໍໄດ້ບັນເທົາໄປອີກ ພີ່ນ້ອງເອີຍເນາະ. ກະເດືອນນີ້ກະບໍ່ໄດ້ກົດດອກ ພີ່ນ້ອງເອີຍເນາະ ເດືອນນີ້ບໍ່ໄດ້ກົດ ເດືອນໜ້າເດືອນນີ້ກະຈັກຊິໄດ້ກົດຫຼືບໍ່ ເພາະວ່າບ່າວສາລີນີ້ບໍ່ໄດ້ຄ່ອຍໄດ້ລົງຄລິບ ພີ່ນ້ອງເນາະ ມາວິວກະບໍ່ຄ່ອຍຂຶ້ນຄືຈັ່ງມາທຳອິດແລ້ວ ພີ່ນ້ອງເອີຍ. ເພາະວ່າມັນກະຈັ່ງຊີ້ແຫຼະ ພີ່ນ້ອງເນາະ ເລື່ອງລາວມັນກະເກົ່າໆເດີມໆເນາະ. ກະທາງບ່າວສາລີກະເລີຍເກີດຄວາມຄິດວ່າ ເອົ້າ ຢ້ານພໍ່ແມ່ພີ່ນ້ອງ FC ເພິ່ນເບື່ອ ບໍ່ຢາກເບິ່ງໃຫ້ແຫຼະ ພີ່ນ້ອງເອີຍເນາະ ກະເລີຍບໍ່ໄດ້ຖ່າຍ ພີ່ນ້ອງເອີຍເນາະ. ຈັ່ງໃດກະຕ້ອງກາບຂໍໂທດຂໍອະໄພເດີ ພີ່ນ້ອງເດີເນາະ ກຳອົກກຳໃຈໃນທາງບ່າວສາລີເນາະ ບໍ່ຮູ້ນອນຫູ ຈັ່ງໃດກະຕ້ອງກາບຂໍໂທດຂໍອະໄພນຳ ພີ່ນ້ອງເອີຍເນາະ. ມື້ນີ້ກະມາໂອ້ລົມກັນ ພີ່ນ້ອງເນາະ ແລ້ວກະມາແຈ້ງ FC ວ່າທາງບ່າວສາລີຊິໄປຕໍ່ບັດຕໍ່ເບີມື້ໃດຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກະຊິໄປລົດຕູ້ ພີ່ນ້ອງເນາະ ໄປລົດຕູ້ ລົດຕູ້ກະ 1,500 ກະລໍເບິ່ງ ພີ່ນ້ອງເນາະ ຖ້າວ່າມີການປ່ຽນແປງອີກ ພີ່ນ້ອງເອີຍເນາະ ກຳລັງປຶກສາຫາລືກັນຢູ່ເນາະ. ມື້ນີ້ກະວັນທີ 21 ເນາະ ພີ່ນ້ອງເອີຍ ອີກບໍ່ກີ່ມື້ເດ້ ພີ່ນ້ອງ 10 ປາຍມື້ 20 ປາຍມື້ເນາະ. ຖືວ່າໄດ້ຮັບເງິນອີກວິກໜຶ່ງ ກະແມ່ນພໍດີໄດ້ເງິນຄ່າລົດບໍ່ ພີ່ນ້ອງເອີຍ ພໍໄດ້ແຕ່ເງິນຄ່າລົດໄປເນາະ. ພີ່ນ້ອງເອີຍ ຈັກຊິພໍບໍ່ ພີ່ນ້ອງເອີຍເນາະ. ແຕ່ວ່າຫຼັງຈາກທີ່ຮັບເງິນມາແລ້ວເນາະ ຈັ່ງຈະໄດ້ເກັບເງິນເກັບຄຳເນາະ ໃຊ້ໜີ້ໃຊ້ຈ່າຍໝົດກ່ອນ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະທາງບ່າວສາລີກະມາໂອ້ລົມກັນ ພີ່ນ້ອງເນາະ ຖາມໄຖ່ກັນ ແລ້ວກະເຫັນໃນຄລິບທາງທີມງານຫັ້ນແຫຼະ ພີ່ນ້ອງເອີຍເນາະ ມາກະເລີຍມາສະແດງຄວາມຄິດເຫັນເນາະ ວ່າເຫັນແລ້ວກະ ໂອ້ຍ ສົງສານແຫຼະ ພີ່ນ້ອງເອີຍ. ຄືບ່າວສາລີກະຢາກຊ່ອຍຢູ່ ແຕ່ວ່າຊ່ອຍຫຍັງບໍ່ໄດ້ ພີ່ນ້ອງເນາະ ກະເລື່ອງເງິນຄຳກຳແກ້ວນີ້ກະຄືຈັ່ງພໍ່ແມ່ພີ່ນ້ອງ FC ຮູ້ແຫຼະ ພີ່ນ້ອງເອີຍເນາະ. ບ່າວສາລີຊ່ວງນີ້ກະຍັງບໍ່ທັນໄດ້ມີນະ ພີ່ນ້ອງເອີຍ ມາຫາກະຍັງເປັນໜີ້ເປັນສິນຢູ່ນະ ພີ່ນ້ອງເອີຍເນາະ. ຊັກໜ້າພະວົງຫຼັງ ພີ່ນ້ອງເອີຍເນາະ ເອົາໂຕເຈົ້າຂອງມາລອດກ່ອນ ແລ້ວຈັ່ງຊິໄປຊ່ອຍເຫຼືອເນາະ ທັງລູກທັງເມຍກະໄດ້ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ຈັ່ງໃດກະຕາມແຕ່ເນາະ ຈັ່ງໃດກະທາງບ່າວສາລີກະຊິໄດ້ຂໍຕົວຈົບຄລິບຊະກ່ອນ ພີ່ນ້ອງເອີຍເນາະ. ເວລາກະຍືດຍາວພໍສົມຄວນແລ້ວເນາະ ຜິດພາດປະການໃດກະຕ້ອງກາບຂໍໂທດຂໍອະໄພເດີ ພີ່ນ້ອງເດີ ລຳລາພາຈາກໄປກ່ອນແລ້ວເນາະ. ຢູ່ດີມີແຮງເບິດຈຸຜູ້ຈຸຄົນເນາະ ຝາກກົດໄລກົດແຊກົດຕິດຕາມເດີ ພີ່ນ້ອງເດີເນາະ. ລຳລາໄປກ່ອນເນາະ ສຳບາຍດີ ສຳບາຍດີ ພີ່ນ້ອງເອີຍເນາະ.